ກາບສະບາຍດີ ສະບາຍດີຄັບ ສະບາຍດີ FC ຝັ່ງໄທ ສະບາຍດີ FC ຝັ່ງລາວ ແລະ ຕ່າງປະເທດນຳເດີພີ່ນ້ອງ. ພີ່ນ້ອງ ຕອນນີ້ບ່າວກວ້າງຢູ່ໃສພີ່ນ້ອງ ເບິ່ງແດ່ ປາໂທ້ ຖະໜົນພຽງ ເພິ່ນເປັນສະພານຂ້າມແມ່ນ້ຳເຈົ້າພະຍາພີ່ນ້ອງ ບໍ່ຮູ້ວ່າສະພານອີ່ຫຍັງເດ້ພີ່ນ້ອງເອີຍ ປາໂທ້ ອັນນີ້ມຸ່ງໜ້າໄປພະລາມ 2 ແລ້ວພີ່ນ້ອງ ເປັນເວລາ 6 ໂມງພີ່ນ້ອງ ວ້າ ໄຟນີ້ ໄຟຂະໜາດ 6 ໂມງເດ້ພີ່ນ້ອງເດ້. ໂອ້ໂຫ ພີ່ນ້ອງ ລົດກໍຫຼາຍຫຼາຍ ຕິດລົດເສັ້ນນີ້ພີ່ນ້ອງເອີຍ ບໍ່ຮູ້ວ່າສະພານຫຍັງເນາະ ເມື່ອກີ້ນີ້ ນີ້ເຮົາມຸ່ງໜ້າໄປພະລາມ 2 ພີ່ນ້ອງ. ນີ້ຂ້າງບົນນີ້ບໍ່ຮູ້ວ່າເປັນທາງຫຍັງພີ່ນ້ອງ ທາງດ່ວນບໍ່ ຫຼືວ່າທາງລົດໄຟພີ່ນ້ອງ ປາໂທ້ ເພິ່ນຫາກໍເຮັດໃໝ່ຢູ່ ກໍຍັງໃໝ່ໆເດ້ພີ່ນ້ອງ. ມື້ນີ້ພີ່ນ້ອງເອີຍ ພີ່ນ້ອງເອີຍ ປະເທດໄທມາຈະເລີນແທ້ພີ່ນ້ອງເອີຍ. ນີ້ເຮົາ ພີ່ນ້ອງເອີຍ ນີ້ຊ່ວງທີ່ຂ້າມມາຈາກຝັ່ງຫັ້ນນະພີ່ນ້ອງ ຂ້າມສະພານຫຍັງບຸ ຂ້າມສະພານພະລາມ 9 ບໍ່ ຫຼືສະພານຫຍັງລະພີ່ນ້ອງເອີຍ ບ່າວກວ້າງກໍບໍ່ຄ່ອຍຮູ້ດອກ. ເພິ່ນຫາກໍເຮັດໃໝ່ບໍ່ພີ່ນ້ອງເອີຍ ຕອນມາແຕ່ບ້ານຫາຍັງບໍ່ທັນເຫັນປານນີ້ຢູ່ພີ່ນ້ອງເອີຍ. ແລ້ວບ່າວກວ້າງຢູ່ດົນໆ ໃນກຸງເທບນີ້ ແຕ່ບໍ່ຄ່ອຍໄດ້ອອກໄປໃສພີ່ນ້ອງ. ນີ້ເພິ່ນຫາກໍເຮັດໃໝ່ຂອງໃສ ວ່າ ປາໂທ້ ເອີຍ ພີ່ນ້ອງເອີຍ ສະອອນ ສະອອນເດ້ ສະອອນເດ້ ຂ້າງບົນກໍມີຖະໜົນ ຂ້າງລ່າງກໍມີຖະໜົນ ລ່າງສຸດລົງອີກກໍຍັງມີຖະໜົນອີກພີ່ນ້ອງ. ອັນນີ້ເປັນທາງດ່ວນນະພີ່ນ້ອງ ອັນນີ້ເປັນທາງດ່ວນ ຂຶ້ນໄປອີກກໍໜ້າຊິເປັນທາງດ່ວນບໍ່ ຫຼືວ່າແນວໃດພີ່ນ້ອງ. ນີ້ ສາມຊັ້ນ ສີ່ຊັ້ນນະພີ່ນ້ອງ. ໂອ້ໂຫ ເປັນຕາສະອອນພີ່ນ້ອງເອີຍ ປະເທດທີ່ຈະເລີນແລ້ວ ເພິ່ນນະ ເພິ່ນຫາກໍເຮັດພີ່ນ້ອງ. ນີ້ເພິ່ນຊິເຮັດ ໜ້າຊິເປັນເສັ້ນດຽວກັນ ເຊື່ອມຕໍ່ກັບເສັ້ນຖະໜົນພະລາມ 2 ພີ່ນ້ອງ ທາງດ່ວນທີ່ວ່າຖະໜົນພະລາມ 2 ນະພີ່ນ້ອງ. ໂຕເສົານີ້ລຽງລາຍພີ່ນ້ອງ ວ້າວ ຄັກອີ່ຫຼີພີ່ນ້ອງ. ນີ້ບໍ່ ເພິ່ນເວົ້າເສົາຕົ້ນລະ 10 ລ້ານ ຫຼືວ່າຕົ້ນລະລ້ານພີ່ນ້ອງ ໄດ້ຍິນຢູ່ເພິ່ນເວົ້າກັນວ່າ ໂຕ ໄດ້ຍິນເພິ່ນເວົ້າອອກຂ່າວນະພີ່ນ້ອງ. ປາໂຕ ຄັກແທ້ພີ່ນ້ອງ ສວຍງາມອີ່ຫຼີພີ່ນ້ອງເອີຍ. ໄຟກໍຫຼາຍໆ ຫຼາຍ ຕິດຫຼາຍເລີຍພີ່ນ້ອງ. ລົດກໍຫຼາຍໆເນາະ ປະເທດໄທມີແຕ່ຄົນລວຍໆເນາະ. ໂອ້ ຕິໂຕ ພີ່ນ້ອງເອີຍ ພີ່ນ້ອງເອີຍ ເບິ່ງແດ່ໂຫ ຄັກອີ່ຫຼີພີ່ນ້ອງ. ຕື່ນຕາຕື່ນໃຈພີ່ນ້ອງ ໄດ້ເຫັນປານນີ້ ໂອ້ໂຫ ເປັນບຸນຕາບ່າວກວ້າງອີ່ຫຼີພີ່ນ້ອງ ໄດ້ເຫັນຖະໜົນຫົນທາງປະເທດໄທດີໆປານນີ້ເນາະພີ່ນ້ອງ. ໂອ້ໂຫ ມາເຮັດງານ 4-5 ປີແລ້ວພີ່ນ້ອງ ຍັງບໍ່ຄ່ອຍໄດ້ເຫັນເນາະ ຍັງບໍ່ຄ່ອຍໄດ້ເຫັນເລີຍ. ຊິຫາກໍເຫັນ ຫາກໍເຫັນເປັນຄັ້ງແລກເລີຍພີ່ນ້ອງເອີຍ ຖະໜົນເສັ້ນນີ້. ຕິໂຕ ສຸດຍອດອີ່ຫຼີພີ່ນ້ອງເອີຍ ສຸດຍອດອີ່ຫຼີ. ອັນນີ້ບໍ່ ຄວາມຈະເລີນຂອງແທ້ພີ່ນ້ອງເອີຍ. ອັນນີ້ບໍ່ ເພິ່ນຊິວ່າຄວາມຈະເລີນເນາະ ນີ້ແຫຼະຄວາມຈະເລີນບໍ່ພີ່ນ້ອງເອີຍ. ໂອ້ໂຕ ຂ້າງລ່າງກໍມີຖະໜົນ ຂ້າງບົນກໍມີຖະໜົນ ສາມຊັ້ນພຸ້ນເດ້ພີ່ນ້ອງ ຖະໜົນນະ. ປາໂຕ ພໍ່ອີ່ແມ່ເອີຍ ມາເບິ່ງແດ່ ມາເບິ່ງນຳຂ້ອຍແດ່. ຄັກອີ່ຫຼີນີ້ ເພາະວ່າຖະໜົນເນາະພີ່ນ້ອງ. ປາໂຕ ຖະໜົນຄັກຖະໜົນແນ່ອີ່ຫຼີພີ່ນ້ອງເອີຍ ສາມເລນ ສີ່ເລນພີ່ນ້ອງເອີຍ ຊ້າຍຂວາໄດ້ເບິດນະພີ່ນ້ອງ. ຍອດອີ່ຫຼີພີ່ນ້ອງ ສຸດຍອດອີ່ຫຼີ. ຕາສະອອນແທ້ ບ້ານຂ້ອຍບໍ່ມີດອກ ມີແຕ່ຂົວຂ້າມແມ່ນ້ຳຫັ້ນແຫຼະ. ມື້ນີ້ ປາໂຕ ສະມາອີ່ຫຼີອີ່ຫຼໍ່ແທ້ ພີ່ນ້ອງເອີຍ ພີ່ນ້ອງເອີຍ. ສະອອນເດ້ພີ່ນ້ອງເອີຍ. ປາໂຕ ໃຜຢູ່ວ່າຂ້ອຍບ້ານນອກກໍຢ່າເດີ ຂ້ອຍບໍ່ໄດ້ສົນນະ ຂ້ອຍໄດ້ເຫັນແບບນີ້ ຂ້ອຍສະອອນແຮງ ສະອອນ. ດີໃຈນຳຄົນໄທພີ່ນ້ອງ ເພິ່ນໄດ້ຖະໜົນຫົນທາງທີ່ດີເນາະພີ່ນ້ອງ ໄດ້ຖະໜົນຫົນທາງແບບໄປມາສະດວກສະບາຍພີ່ນ້ອງ ເປັນທາງດ່ວນແມ່ນ ທາງດ່ວນບໍ່ຄ່ອຍຕິດເດ້ພີ່ນ້ອງ. ສະອອນອີ່ຫຼີພີ່ນ້ອງເອີຍ ໄປເວົ້າກໍວ່າແລ້ວກໍບໍ່ສົນນະ. ຄົນມັນ ເຮົາບໍ່ເຄີຍເຫັນເນາະ ໃຫ້ໝົດແບບດຽວກັບທີ່ວ່າຄົນໄທຄືກັນ ເພິ່ນໄປຕ່າງປະເທດ ເພິ່ນບໍ່ເຄີຍເຫັນ ເພິ່ນກໍຊິອັນນັ້ນເນາະພີ່ນ້ອງ ເພິ່ນກໍຊິຄືກັນກັບເຮົານີ້ລະມັ້ງ.